ຢູ່ຕ່າງປະເທດບໍ່ເຄີຍໄດ້ຍິນສັບໃໝ່ເນາະ. ສັບໃໝ່ນີ້ເຂົາຮ້ອງວ່າຫຍັງ? ໂລກສັບຈາງ. ໂລກສັບຈາງນີ້ໝາຍເຖິງໂລກຄຽດເນາະ, ໂລກຄຽດອີກຊະນິດໜຶ່ງຫັ້ນນະ. ເຂົາເຈົ້າຮ້ອງໂລກທີ່ຫາເງິນບໍ່ໄດ້, ຫາເງິນຍາກ. ເງິນມັນຫາຍາກບໍ່? ເງິນມັນຫາບໍ່ຍາກ, ແຕ່ວ່າເງິນມັນບໍ່ມີລາຄາ. ເງິນບໍ່ມີລາຄາ ແລ້ວເຮົາມີໜີ້ມີສິນຫຼາຍ, ເຮົາກໍຕ້ອງວິ່ງເຕັ້ນ, ວິ່ງເຕັ້ນ ດີ້ນຮົນໄປຊອກເງິນມາ. ຕົວຢ່າງ ບາງຄົນມີລົດດາວລົດໃໝ່ແມ່ນບໍ່? ເງິນເດືອນໜ້ອຍ ລະລາຍຈ່າຍຫຼາຍ, ລາຍຮັບໜ້ອຍ ລາຍຈ່າຍຫຼາຍ, ມັນກໍບໍ່ສົມດຸນ. ກໍເລີຍເກີດໃຫ້ຄົນເປັນໂລກສັບຈາງ. ຕອນແລກໆ ຂ້າພະເຈົ້າກໍບໍ່ຮູ້ເນາະ, ມີຄົນບອກວ່າ ຊຸມື້ນີ້ມີຄົນເປັນໂລກສັບຈາງຫຼາຍ. ຂ້າພະເຈົ້າກໍບໍ່ເຄີຍໄດ້ຍິນເນາະ, ໂລກສັບຈາງ ຫາກໍໄດ້ຍິນນີ້ແຫຼະ. ກໍແມ່ນໂລກຄຽດ, ໂລກວິຕົກກັງວົນ, ໂລກຢ້ານເງິນບໍ່ພໍໃຊ້ຫັ້ນນະ. ເພາະວ່າເຮົາໃຊ້ເງິນເກີນຕົວ ຫຼືວ່າໃຊ້ເງິນເກີນເຮົາຫາໄດ້ເນາະ, ຄົນກໍເລີຍກາຍເປັນໂລກສັບຈາງ.